ເອົາ ສະບາຍດີ ສະບາຍດີກັບຍາມເຊົ້າໆ ກັບການເຊັກສະມາຊິກ ເບິ່ງອາການຂອງສະມາຊິກຕອນເຊົ້າໆ. ມື້ນີ້ມາເບິ່ງ ຖືວ່າແຂງແຮງດີ ແຕ່ວ່າຄ່ອນຂ້າງອາດຈະໜາວໜ້ອຍໜຶ່ງ ໜາວເຮັດໃຫ້ເພິ່ນຫັ້ນຢູ່ຍາກ. ກຳລັງຈະຂຶ້ນສວນມັນ ກິນມັນຍາມອາກາດເຊົ້າໆເນາະ ເພື່ອໄປຕາກແດດຢູ່ເທິງພຸ້ນພີ່ນ້ອງເອີຍ. ວ່າຢູ່ລຸ່ມແດດບໍ່ທັນສ່ອງ ສະນັ້ນຈຶ່ງອອຍເພິ່ນຂຶ້ນໄປຕາກແດດໃນບັນຍາກາດຍາມເຊົ້າໆ ເພື່ອຮັກສາສຸຂະພາບຂອງແບ້ນ້ອຍ ບໍ່ໃຫ້ມີການລົ້ມປ່ວຍ. ຄ່ອນຂ້າງຈະແຂງແຮງ ແຕ່ວ່າເລີ່ມມີພະຍາດລະ ໄປລະບາດນີ້ ໄປເປັນແຖວເປັນຝູງລະພີ່ນ້ອງເອີຍ ນຳກົ້ນກັນໄປລະບາດນີ້. ໄປ ໄປລູກໄປ ໄປ ໄປແລ້ວ. ບາງຈຳນວນກະກຳລັງອາດຈະໄປ. ແມ່ກົກແມ່ເຄົ້າໂຕນີ້ 6 ປີ 7 ປີລະ ປະມານຢູ່ 8 9 ປີ ກະຖືວ່າໃຫ້ລູກດີ. ຂຶ້ນໄປແລ້ວພີ່ນ້ອງເອີຍ ຄ່ອນຂ້າງໄກແດ່ ກະເປັນພູທຳເລ ກ່ອນຈະຮອດຈຸດຂຸດມັນໃຫ້ກິນ. ຂຶ້ນໄປແລ້ວກະຈະຮອດລະ ເລີ່ມມີແສງແດດເນາະ. ອັນນີ້ແມ່ນກິດຈະກຳຍາມເຊົ້າໆຂອງອ້າຍບ່າວເພັດ ຄົນມັກຮັກການກະເສດພີ່ນ້ອງເອີຍ. ຖືວ່າຮອດກັນຊະແລ້ວບັນດາທ່ານເນາະ ສະຖານທີ່ສວນຫ້ວຍຕົມຊົມວິວ ອານາຈັກສີຂຽວຂອງອ້າຍບ່າວເພັດ. ໃນຄົນທີ່ມັກຮັກການກະເສດ ບໍ່ໄດ້ມາພົບມາກວດເຊັກປີໃໝ່ ປີນີ້ກະໄດ້ມາໃນການກວດກາມາລະ ຖືວ່າພ້ອມກັນຂຶ້ນມາເນາະ. ກະບາງໂຕກະບໍ່ແຂງແຮງ ມີພະຍາດ ອ້າຍບ່າວເພັດສັງເກດເບິ່ງ ອາດຈະໄດ້ສັກຢາຂ້າພະຍາດໃຫ້ເພິ່ນເນາະ. ສະເພາະຊອກນີ້ ຊຸດນີ້ໃນການທົດລອງກະຖືວ່າໄດ້ສົມຄວນຢູ່ ປະມານ 10 20 ໂຕເນາະ. ນອກຈາກນັ້ນກະຕາຍແດ່ ຕາຍແດ່ ເພາະວ່າທົດລອງໄວ້ ເຮົາບໍ່ທັນໄດ້ແຍກຄອກ ກະເຮັດໃຫ້ແບ້ເຮົາຫັ້ນເກີດມາທີ່ ໄປເກີດຕາມສະຖານທີ່ເດີ່ນຫຍ້າເຮົາ ຕາມປ່າຕາມຫຍັງ ເຮັດໃຫ້ແມ່ໜີປະ ລະກະບໍ່ໄດ້ກິນນົມ ກະຕາຍກະມີ. ອັນນີ້ເປັນປະສົບການຂອງອ້າຍບ່າວເພັດທີ່ພົບພໍ້ພີ່ນ້ອງເນາະ. ຖ້າປີຕໍ່ໄປອາດຈະໄດ້ປັບປຸງແກ້ໄຂ. ອັນນີ້ກະເກີດໃໝ່ ມັນກະເກີດໃໝ່. ນອກຈາກນັ້ນກະຍັງຢູ່ປະມານຢູ່ ເບິ່ງ ສາມແມ່ ສີ່ແມ່ເນາະ ສາມສີ່ແມ່ ລະກະຖືພາໄປແດ່ ປະມານ 20 ປາຍວັນ ລະເດືອນ ເດືອນປາຍ ກະຖືວ່າຢ່ານົມແດ່ ລະບໍ່ຢ່ານົມແດ່ ລະກະເຊີງເນາະ. ບັນຫາໜັກໆແມ່ນການຮັກສາສຸຂະພາບຂອງເພິ່ນໃນເວລາຍາມໜາວ ຍາມຝົນ. ແຕ່ວ່າສຳຄັນສຸດກະແມ່ນພະຍາດເນາະ ພະຍາດ. ຖ້າຫາກຄວບຄຸມພະຍາດໄດ້ດີ ເກືອເຕັມອີ່ມ ເຕັມສະປີດເນາະ ໃນຍາມລະດູແລ້ງ ຖືວ່າແນ່ນອນ ແບ້ລາດກະບໍ່ມີບັນຫາ. ຄ່ອຍຍັບຍ້າຍໃສ່ສວຍ ຄ່ອຍພັດທະນາໄປ. ຕາມຕົ້ນທຶນແຮງງານເຮົາທີ່ເຮົາມີເນາະ. ອັນນີ້ກະເປັນກຳລັງໃຈ ແລະ ກະເປັນຄວາມສຸກຜູ້ທີ່ມັກຮັກໃນການເພີ່ມພູນຜະລິດຜົນ ໂດຍສະເພາະກະອ້າຍບ່າວເພັດນະ ຈະໄດ້ຫຼືບໍ່ໄດ້ກະບໍ່ມີບັນຫາ. ຄັນບໍ່ໄດ້ກະເປັນໄດ້ບົດຮຽນທີ່ເຮົາລົ້ມເຫຼວ, ຖ້າໄດ້ກະເປັນຜົນສຳເລັດເຮົາ ແລ້ວກະເປັນປະສົບການເຮົາທີ່ຈະຮຽນຮູ້ ແລ້ວກະອອກໄປສູ່ສັງຄົມນະ. ໂຕນີ້ກະຕາຍໂຕໜຶ່ງ ເກີດຢູ່ແຖວນີ້ແຫຼະ ມາບໍ່ທັນເນາະ. ເລີ່ມລະນີ້ ເລີ່ມມີພະຍາດແມ່ທ້ອງລະພີ່ນ້ອງ. ນີ້ ຈັກໃຫ້ມັນຂົນບໍ່ນຽນມັນ ເຖິງວ່າກິນມັນ ຂົນກໍຈະບໍ່ນັ້ນ. ສ່ຳນີ້ເຮົາສາມາດສີດຢາຂ້າແມ່ທ້ອງໄດ້ເນາະ. ນອກຈາກນັ້ນກະໂຕອື່ນກະເຊັ່ນດຽວກັນ ຂົນລັກສະນະແນວນີ້ນີ້ ແມ່ນລະນີ້ເນາະ ອາດຈະມີແມ່ທ້ອງ ເຮົາຕ້ອງໄດ້ປ້ອງກັນສັກຢາໃຫ້ມັນເພື່ອຫຼີກລ່ຽງເນາະ. ມື້ນີ້ເອົາສ່ຳນີ້ສາກ່ອນ ບັນດາທ່ານ. ຂໍໃຫ້ພອນບັນດາທ່ານມີສຸຂະພາບແຂງແຮງ ຍາມມື້ແລງກິນເບຍແຊບໆ. ສຳລັບມື້ນີ້ ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.